ຈະເຂົ້າ 20 ປີແລ້ວ. ເປັນແນວເລີ ໂທບໍ່ໄດ້ ຫາບໍ່ໄດ້. ເອົາຄັນໂຮມຂຶ້ນ ເອົາຄັນໂຮມຂຶ້ນໄດ້ໜຶ່ງ. ອັນນີ້ລະ ເອົາແລ້ວ ອ້າຍເອີຍ 23 ປີນີ້ລະ. 23 ປີນີ້. ລວມເບິດ. ສະແດງວ່າເພິ່ນໄປຕັ້ງແຕ່ອາຍຸ 10 ປາຍ. ໄປອາຍຸ 15 ປີ. 15 ປີ. ປົກກະຕິກໍມີຄົນຢູ່ຫວາ ເຮືອນຫຼັງນີ້? ເຂົາເຈົ້າໄປໄທແລ້ວ. ໂອ້ ເຂົາເຈົ້າໄປໄທເບິດ. ປ້າ ເບິ່ງດູນີ້ ເອົາ ຕູ້ເຢັນ ຕູ້ເຢັນ ຕູ້ແຊ່ ເອົາແຂນໄວ້ຈົນເບິດເລີຍ ເອົາຂຶ້ນໄວ້ຢູ່ເທິງພຸ້ນເບິດພຸ້ນນະ. ລູກເອົາຂະໜົມມາໃຫ້ ຊື່ເຈົ້າຫາ ສາວຕຸດ. 5 ປີແລ້ວ. 5 ປີ. ດຽວລູກເອົາເງິນໃຫ້ຕື່ມເດີ. ໃຄແນ່ ຖືກໃບລະແສນ ພີ່ນ້ອງເອີຍ. ອັນນີ້ 100,000 ລູກເອົາໃຫ້ເດີ. ສະຫວັດດີ ແລະ ສະບາຍດີຈ້າ. ໂດຍ ສະບາຍດີ. ຕຳໝາກຫຸ່ງນີ້ຜູ້ໃດເປັນຜູ້ຕຳ? ຂ້ອຍເອງ. ຂ້ອຍເປັນຄົນຕຳເອງ. ຂ້ອຍຊື່ວ່າ ຮະ ອີ່ຫຍັງ? ສະບາຍດີ ສະບາຍດີ ສະບາຍດີ. ໂດຍ ໂອ້ຍ ທີມງານຖືຖົງຂະໜົມເພິ່ນໄປກ່ອນລະ. ເອົາ ດຽວພວກເຮົາຍ່າງເລາະເບິ່ງພາບນ້ຳຖ້ວມເນາະ ເກັບເອົາພາບນ້ຳຖ້ວມຈາກພໍ່ແມ່ພີ່ນ້ອງຊາວບ້ານໂພນເຫຼັກ ເມືອງມະຫາໄຊ ແຂວງຄຳມ່ວນເນາະ. ສະບາຍດີເດີ ສະບາຍດີເບິດທຸກຄົນ. ເອົາ ຜູ້ໃດທີ່ຕິດຕາມຢູ່ບ້ານໂພນເຫຼັກກໍຝາກແຊແດ່ເນາະພີ່ນ້ອງເນາະ ເພື່ອໃຫ້ຫຼາຍໆຄົນໄດ້ເບິ່ງໄດ້ຮູ້ນຳກັນວ່າເປັນຈັ່ງໃດສະພາບດິນຟ້າອາກາດນະ. ດຽວເບິ່ງຫຼັງນີ້ກ່ອນໄດ໋ ເບິ່ງຫຼັງນີ້ກ່ອນ. ຕະກີ້ມັນຂຶ້ນຮອດໃສນີ້? ຮອດເລົ້າພີ້. ໂອ້ ເຂົ້າຂຶ້ນມາແລ້ວຕະກີ້. ມື້ວານນີ້ບໍ່ ມັນຂຶ້ນແຮງຫະ? ແມ່ນ ວານ. ປາດໂທ້ເນາະ ເບິ່ງພີ່ນ້ອງ ນີ້ຄືບ້ານໂພນເຫຼັກ. ເມືອງມະຫາໄຊ ແຂວງຄຳມ່ວນເນາະ. ເບິ່ງໃນກ້ອງຕາລ່າງເພິ່ນ ພຸ້ນໃດ ຂັ້ນໄດຍັງສອງຂັ້ນເນາະ ຈັ່ງຮອດພື້ນມັນຫັ້ນເນາະ. ເບິ່ງພື້ນ ເບິ່ງອັນຟືນນັ້ນກໍຮູ້ຫັ້ນພີ່ນ້ອງ. ທີ່ວ່ານີ້ພວກນ້ອງຂີ່ເຮືອຈັກສະບາຍເລີຍ. ແຖວນີ້ໄດ໋. ຖ້ວມເບິດ ເຮືອນຫຼັງນັ້ນກໍຈົນເຂົ້າເລີຍເນາະ. ເອົາມາເບິ່ງພີ້ກ່ອນໄດ໋. ສະບາຍດີ. ປ້າ ບໍ່ເຂົ້າເຮືອນແນວໃດບາດນີ້? ລົງຍ່າງອັນຢູ່ຫຼຸບນີ້ເລີຍ. ພຸ້ນນະ ເຂົ້າເລີຍແຫຼະເນາະ ຊັ້ນລຸ່ມຫັ້ນເນາະ. ຍົກຍ້າຍເຄື່ອງທັນຢູ່ບໍ່? ປຸກເຕັມທີ່ແຕ່ຫ້ອງນ້ຳຫ້ອງໃນແຫຼະ ຍາກສຸດລະ ເວລາທີ່ວ່າຢາກເຂົ້າຫ້ອງນ້ຳໄປຊີ້. ນ້ຳຢູ່ນ້ຳກິນເດ້ ເປັນແນວໃດ? ນ້ຳກິນນ້ຳຫຍັງນີ້ ກໍກິນນ້ຳ ກິນນ້ຳຫຍັງ? ໂດຍ ຄັນວ່າຄວາມຕ້ອງການສຸດໆຕອນນີ້ຫັ້ນອີ່ຫຍັງ ຖ້າວ່າມີໜ່ວຍງານມາຊ່ອຍເຫຼືອນະ? ນ້ຳດື່ມບໍ່ ຫຼືວ່າຈັ່ງໃດ? ເນາະພີ່ນ້ອງ ຫາກະລົງເນາະ. ໂອເຄ ເບິ່ງເຮືອນຫຼັງນີ້ກໍໄດ້. ມາພີ້ກ່ອນໜ້ອຍໜຶ່ງ. ປົກກະຕິກໍມີຄົນຢູ່ຫວາ ເຮືອນຫຼັງນີ້? ເຂົາເຈົ້າໄປໄທ ແລ້ວ. ໂອ້ ເຂົາເຈົ້າໄປໄທເບິດ. ນີ້ເນາະ ຖ້ວມໝົດເລີຍ. ຈຸດນີ້ກໍຖ້ວມ ຖ້ວມ ຖ້ວມ ຖ້ວມໄປເບິດເນາະ. ໂອ້ ຕະ ຄືວ່ານ້ຳມັນຂຶ້ນຮອດຫ້ອງນ້ຳນີ້ແຫຼະພຸ້ນ ພີ່ນ້ອງພຸ້ນ. ແມ່ນບໍ່ ປະຕູຫ້ອງນ້ຳຫະ? ປາດໂທ້ ນ້ຳຖ້ວມ ເພຈົນຮອດປະຕູ. ມື້ວານນີ້ເຕັມມາເລີຍແມ່ນບໍ່? ມາບໍ່ໄດ້ ຄ່ຳ ຢູ່ບ້ານໂພນເມືອງ. ຢາກມາຫັ້ນແຫຼະ ແຕ່ເພິ່ນບໍ່ພາມາ. ມັນຍາກເດ້ພີ່ນ້ອງ ເສັ້ນທາງມານີ້ກໍບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ສຳບາຍດີ. ໂອ້ ໂອ້ ເບິ່ງນ້ຳນີ້ພີ່ນ້ອງ ມັນຫາກະລົງເນາະ. ໂອ້ ເຮືອນບ່ອນພວກນ້ອງຖ່າຍຫັ້ນແຖວນີ້ບໍ? ແຕ່ບໍ່ທັນໄດ້ເຂົ້າເທິງເຮືອນເພິ່ນຕິ? ຍັງ ແຕ່ວ່າທາງຫຼັງນະໂຮມແລ້ວ. ຍັງແຕ່ທາງໜ້າມັນສູງກວ່າ. ອ່ະ ເບິ່ງພີ່ນ້ອງ. ໂອ້ ຕົວແຖວນີ້ນີ້ຍັງຖ້ວມເບິດເລີຍເນາະ ເພາະວ່າໃນພື້ນທີ່ແຖວນີ້ນີ້ມັນຕ່ຳພີ່ນ້ອງເອີຍ. ມັນຕ່ຳແຮງເນາະ ມັນຕ່ຳແຮງກໍເລີຍເຮັດໃຫ້ນ້ຳນີ້ຖ້ວມຂັງເບິດ. ໄປ ດຽວໃຫ້ນ້ອງໆເພິ່ນພາໄປຢາມເຮືອນທີ່ຖືກນ້ຳຖ້ວມໜ້ອຍໜຶ່ງກ່ອນ. ຢູ່ບ້ານນີ້ນີ້ສັນຍານຫຼັກ 9 ບໍ່ມີເດີພີ່ນ້ອງເດີ ມີແຕ່ສັນຍານຫຼັກ 5 ກັບຫຼັກ 7. ອັນນີ້ບ່າວຕຽງກະອາໄສ ຫຼືວ່າອາໄສເຊື່ອມຮອດສະປອດຈາກນ້ອງໆເພິ່ນເນາະ. ໄປຢາມເຮືອນນ້ອງແດ່ ອັນຜູ້ຊື່ນ້ອຍນີ້ບໍ? ເອົາ ກຳລັງໄປເດີ ແຊແດ່ເດີ ແຊແດ່. ພາເພິ່ນໄປເນາະ ໄປຫຼາຍຄົນກໍບໍ່ໄດ້ເດ້ ສາມສີ່ຄົນນີ້ມັນ ເອົາສາມຄົນ ແລ້ວກໍເອົາສັນຍານໄປນຳເດີ. ຊື້ນີ້ບໍ? ເອົາສັນຍານໄປນຳ. ເບິ່ງ ຂຶ້ນກ່ອນໜ້ອຍໜຶ່ງ ບໍ່ມີມືເດ້ນີ້ ເຫັນບໍ່? ຕົກນີ້ບໍ່ເປັນເລີຍ. ບໍ່ມີມືເດ້ນີ້ເດ້. ໂອ້ ໄດ້ ມາໄດ້ບໍ່ສາມຄົນນະ? ເອົາ ດຽວໄປຢາມ. ໂອ້ ເຮືອນີ້ກໍງອນຂະໜາດ ຄັນເປັນຄົນກໍງາມງອນ. ບ້ານໂພນເຫຼັກ ເມືອງມະຫາໄຊ ແຂວງຄຳມ່ວນເນາະ. ດຽວພວກເຮົາມາຢ້ຽມຢາມເບິ່ງເຮືອນທີ່ຖືກນ້ຳຖ້ວມ. ງາມງອນຂະໜາດເລີຍພີ່ນ້ອງ. ໂອ້ ພຽງອັນນີ້ເລີຍເນາະ ຂັ້ນໄດທາງເທິງ ຈຸເລີຍ ໄດ້ ນ້ຳໄດ້ ຈຸເຮີນນີ້ໄດ້ ຈຸເຮີນແລ້ວເນາະ ນີ້ເນາະ. ເອົາ ຄຶ່ງເລີຍເດີ ອາການລົງມານີ້ລະເບິ່ງ ໄດ້ບໍ່? ໂອ້ ສະບາຍແລ້ວ ນ້ຳຖ້ວມ. ພີ່ນ້ອງ ດຽວ ນີ້ ບ່າວຕຽງເອົາໃຫ້ພີ່ນ້ອງໄດ້ເບິ່ງເນາະ. ອີແມ່ຊື່ຫຍັງເກາະແມ່? ແມ່ໄລ ແມ່ໄລເນາະ. ມື້ຄືນນີ້ບໍ່ ນ້ຳຂຶ້ນຫຼາຍແຮງຫະ? ຄືນວານ ຄືນວານນີ້ເນາະ. ເບິ່ງເຮືອນເພິ່ນນີ້ ອັນນີ້ຄືສະພາບທີ່ນ້ຳລົງແລ້ວເດີພີ່ນ້ອງນີ້ ນ້ຳທີ່ລົງແລ້ວຍັງສ່ຳນີ້ເນາະ. ແລ້ວກະເຮືອນເພິ່ນນີ້ຄືເປັນສະພາບແບບຊີ້ເລີຍ. ມື້ຄືນນີ້ຄືແປະພື້ນເຮືອນນີ້ເລີຍເນາະແມ່. ຂຶ້ນຮອດພີ້ລະ. ໂອ້ ເຂົ້າຮອດໃນເຮືອນລະ. ເຂົ້າໃນເຮືອນ ເພິ່ນກໍລວງ. ເຄື່ອງຂອງເອົາຂຶ້ນນຳມາລະ. ເຄື່ອງຂອງເອົາຂຶ້ນເບິດລະ. ຂຶ້ນຄື ຂຶ້ນຄື ຕອນນີ້ຍັງເອົາຂຶ້ນຢູ່. ເອົາຂຶ້ນຢູ່. ໂອ້ ຍັງບໍ່ໄດ້ລົງ. ໄປ ຂຶ້ນໄປເບິ່ງໜ້ອຍໜຶ່ງກ່ອນ. ຂຶ້ນ ລຸກຂຶ້ນໜ້ອຍເດີ. ເອົາຂຶ້ນແລ້ວນະ. ໂອ້ ເບິ່ງນັ້ນນີ້ເນາະ ນ້ຳນີ້ເນາະ. ພວກນ້ອງມາມື້ວານນີ້ພຽງເລີຍແມ່ນບໍ່? ພຽງເລີຍ. ໄປ ດຽວເຮົາກໍຂຶ້ນໄປເບິ່ງເຮືອນເພິ່ນໜ້ອຍໜຶ່ງກ່ອນ. ໂອ້ ຕີນກໍຊິເປກໆໜ້ອຍໜຶ່ງເດີ. ເປກລະ. ປ້າ ເບິ່ງດູນີ້ ເອົາ ຕູ້ເຢັນ ຕູ້ເຢັນ ຕູ້ແຊ່ ເອົາແຂນໄວ້ຈົນເບິດເລີຍພີ້. ນອກຈາກເຮືອນສູງສ່ຳນີ້ແລ້ວ ຍັງເອົາຂຶ້ນໂຕະຂຶ້ນຕັ່ງອີກ ຖ້າວ່າຍັງຂຶ້ນພຽງນີ້ອີກ ກໍບໍ່ຮູ້ແນວຊິເຮັດລະ. ເອົາອັນໃດອີກຂຶ້ນໄວ້ຫາແມ່? ໄມ້ພຸ້ນ. ແມ່ໄລ່ບໍ? ແມ່ໄລ່ ແມ່ໄລ່ເນາະ. ລູກສາວເຈົ້າຄອມເມັນວ່າມາເບິ່ງເຮືອນເຈົ້າແດ່. ພີ່ນ້ອງຜູ້ ເອົາຂຶ້ນໄວ້ຢູ່ເທິງຜູ້ເບິດພຸ້ນນະ. ປາດໂທ້ ມັນຖ້ວມຄູ່ປີບໍ່ ຫຼືວ່າຈັ່ງໃດແມ່? ຮະ? ກັນມາປີນີ້ລະ. ຫາກັບປີນີ້ບໍ່ ທີ່ນ້ຳມັນມາແຮງເນາະ? ຕອນນ້ຳມັນມາຫຼາຍໆຫັ້ນ ປຽກເບິດບໍ່ແຖວນີ້ນີ້? ແມ່ນບໍ່ນີ້ ມັນຂຶ້ນຮອດແລ້ວບໍ່? ອັນນີ້ລະບໍ່ໄດ້ຫ້າວແມ່ລະຊິດ ເປະເປະເປະ ຖ້ວມແຕ່ອັນນັ້ນ ແຕ່ນອກຫັ້ນໄປຊື້ເຮືອນໄຟ. ອັນນີ້ລະແມ່ຊິດແມ່ໄປສັງ. ໂດຍ ໂດຍ ໂດຍ. ແລ້ວຕອນທີ່ມັນມາທຳອິດນະ ອີ່ແມ່ຢູ່ຈັກຄົນ? ຢູ່ກັບລູກ ລູກລະໄປຢູ່ບ້ານເນີແລ້ວ ລູກສາວ. ລູກສາວຈັກປີລະ ລູກສາວນະ? ລູກສາວອາຍຸ 30 ແລ້ວ. ເພິ່ນສ້າງຄອບຄົວແລ້ວເນາະ. ລູກສາວຫຼານລະຍັງຢູ່ແຕ່ໄທ. ຜູ້ຊື່ນ້ອຍຫັ້ນບໍ່? ແມ່ນລະ. ເພິ່ນຄອມເມັນຢູ່ ເພິ່ນວ່າໄປຢ້ຽມອີ່ແມ່ແດ່ ກໍເລີຍ ລູກກໍເລີຍແວະມາເນາະ. ກໍເອົາ ຝາກເຖິງລູກເລີຍກໍໄດ້ວ່າ ແມ່ຢູ່ດີມີແຮງບໍ່? ຢູ່ດີມີແຮງ. ທຳມະດາຢູ່. ທຳມະດາ. ຕາກໍເບິ່ງອັນນີ້ລະ ແມ່ກໍບໍ່ເຫັນຮຸ່ງອັນນີ້ລະ. ບໍ່ເຫັນຮຸ່ງເບື້ອງຫຍັງລະເນາະ. ແມ່ນລະ. ຫຍຸ້ງຍາກລຳບາກຫຼາຍ ຖ້າວ່າ ລູກຊາຍໂຕນີ້ລະ ຫາກະເສຍມື້ເດືອນໜຶ່ງ. ໂອ້ ເສຍແລ້ວ. ຍັງບໍ່ທັນໄດ້ເຮັດບຸນ. ພໍ່ເດ? ພໍ່ກໍເສຍໄດ້ ເສຍເບິດແລ້ວ. ສະແດງວ່າອີ່ແມ່ຍັງຢູ່ແຕ່ກັບລູກຊື່ໆເນາະ. ແມ່ນ. ແລ້ວອັນ ນ້ຳຖ້ວມງວດນີ້ນີ້ ສິ່ງທີ່ຖ້າວ່າມີຄົນຢາກມາຊ່ອຍບ້ານເຮົາ ຄິດວ່າໂຕໃດທີ່ມັນຈຳເປັນທີ່ສຸດແມ່? ເອົາແຕ່ລູກເວົ້າ. ເອົາແຕ່ລູກວ່າ. ເງິນຄຳກະລູກເວົ້ານັ້ນລະກະຊ່ອຍ. ຄືແມ່ລະທຸກ. ເຂົ້າສານອາຫານແຫ້ງ ນ້ຳໃນ ນ້ຳດື່ມເນາະແມ່ເນາະ. ແມ່ນລະ. ກະອັນນີ້ກໍຊິເປັນບ້ານໂພນເຫຼັກເດີພີ່ນ້ອງເດີ ກໍຊິມີຢູ່ປະມານບໍ່ຫຼາຍຫຼັງເນາະທີ່ຖ້ວມເນາະ. ຂອບໃຈເດີແມ່ເດີ. ຈ້າ. ໂດຍ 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 ໂດຍ. ອັນນີ້ລະ. ໂດຍ ໂດຍ ໂດຍ. ເອົາ ໂອ້ ດຽວມາເບິ່ງທາງພີ່ເພິ່ນອີກກ່ອນເດີ ໜ້ອຍໜຶ່ງເດີນ້ອງເດີ. ເບິ່ງດູພີ່ນ້ອງ ເບິ່ງເພິ່ນເອົາມາແຂນຂຶ້ນຈົນເບິດນີ້ ເຄື່ອງຂອງ ເຄື່ອງໃຊ້ເພິ່ນນີ້ ເພິ່ນເອົາມາແຂນໄວ້ແບບຊີ້ຈົນເບິດເລີຍເນາະ ແຂນໄວ້ຢູ່ຄືຈົນເບິດເລີຍ ເພາະວ່າເພື່ອວ່ານ້ຳມັນຂຶ້ນມານະ ກໍຖືວ່າໜັກໜ່ວງສົມຄວນເນາະ. ຈຸດນີ້ກໍໄດ້ ເບິ່ງ ໂທ້ ພຸ້ນນະ ຖ້ວມເບິດທັງ ເບິດແມ່ນີ້ລະ ຫຼຸບກວ່າໝູ່ ຫຼຸບເນາະ ຫຼຸບກວ່າໝູ່. ຕາຫັ້ນກະບໍ່ ອັນນັ້ນຄືກະເຫັນເຮືອນນີ້ນາລະເຂົາ. ໂດຍ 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 ໂດຍ. ຈັກຫຼັງຄາເຮືອນນ້ອງທີ່ກະທົບນີ້? ພວກນ້ອງເຄີຍໄດ້ນັບບໍ່ວ່າມັນມີຈັກຫຼັງຄາເຮືອນ? ກໍບໍ່ໄດ້ນັບ ກະແຖວນັ້ນກໍມີຫຼາຍທາງນັ້ນ. ມີແຕ່ແຖວຖາມນີ້ແຫຼະ. ມີແຕ່ຖາມເພິ່ນເບິ່ງວ່າມັນປະມານຈັກຫຼັງຄາເຮືອນ ໃຫ້ອ້າຍເດ້ ເພາະວ່າອ້າຍກໍຢາກຮູ້ວ່າມັນຖ້ວມ ຖືກກະທົບຈັກເຮືອນແທ້ນະ. ໄປ ບາດນີ້ຄືເຮົາຂະຫຍັບອອກໄປ. ໄດ້ນ້ອງໆ ພາມາເນາະ ເບິ່ງຖ້ວມຈົນເບິດ. ແຖວທາງເໜືອນະ ກໍມີຢູ່ປະມານຫ້າຫົກຫຼັງຄາ. ໂອ້ ຖ້ວມເບິດເລີຍ. ເຄິ່ງເລີຍເພິ່ນ. ຫຼັງນີ້ກໍເຄິ່ງເລີຍ. ຄັນບ້ານໂພນໄດ໋ນີ້ເນາະ ຄັນບ້ານໜອງນີ້ແຮງເຕັກ. ຄັນວ່າໃສ່ຊື່ວ່າບ້ານໜອງເຫຼັກແລ້ວແມ່ນແຮງກວ່ານີ້. ອັນນີ້ຍັງເປັນບ້ານໂພນ. ເປັນບ້ານໂພນເຫຼັກເດ້ນີ້. ຄັນບ້ານໜອງເຫຼັກນີ້ ໂອ້ ແຮງໜັກພີ່ນ້ອງເອີຍ. ຈັກໜ້ອຍ ຈັກໜ້ອຍກໍຊິກັບ. ຊິເອົາຮູບນີ້ໃຫ້ເບິ່ງ. ໂດຍ ເປັນແນວໃດ? ພີ່ນ້ອງ ຈະເຂົ້າ 20 ປີແລ້ວ. ເປັນແນວເລີ ໂທບໍ່ໄດ້ ຫາບໍ່ໄດ້ອ້າຍ. ເອົາຄັນຮົ່ມຂຶ້ນ ເອົາຄັນຮົ່ມຂຶ້ນໄດ້ໜຶ່ງ. ອັນນີ້ລະນ້ອງ ມັນບໍ່ເຫັນ ເອົາຄັນຮົ່ມຂຶ້ນໄດ້. ນ້ອງລະຍັງບໍ່ນ້ອງ? ຍັງຢູ່. ຕອນນີ້ນີ້ມາຫາບ່າວຕຽງນີ້ ຢາກໃຫ້ ຊ່ອຍຕາມຫາລູກ. ນີ້ເນາະພີ່ນ້ອງ ຮູບລູກນີ້ໄປຊິເລີ. ແຕ່ບິດລະໄປຫາເງິນ ໄປແຕ່ບ້ານລະບໍ່ໄດ້ເຮັດບັດເຮັດເບີ ແຕ່ເຂົ້າບໍ່ທັນໄດ້ເຮັດ ອ້າຍເອີຍ. ບັດນີ້ລະໂທໄດ້ຫຍັງໄດ້ຢູ່ ແລະລະຫຼາຍຜ່ານຫຼາຍປີມາມົງ 3-4 ປີລະໂທບໍ່ໄດ້ ບັດນີ້ຫາເລີຍ ບໍ່ໄດ້ເຫັນເລີຍ. ຈັກປີແລ້ວບໍ່ໄດ້ເຫັນລູກ ບໍ່ໄດ້ຕິດຕໍ່ລູກ? 10 ປີກວ່າລະ. 10 ກວ່າປີແລ້ວນະ ທີ່ບໍ່ໄດ້ຕິດຕໍ່ມາເລີຍ. ຊື່ທ້າວພີສັງ? ທ້າວມອນຕາ. ລະໄປພຸ້ນລະ ລະເພິ່ນຖ່າຍຊື່ໃໝ່ລະ ພາສາກິນ ມັນວ່າເອົາຫາຊື່ເຟສມັນຫັ້ນແຫຼະ ລະມັນໄດ້ໂທລະສັບມັນຢ່າງແລ້ວລະ ອັນນັ້ນ ໂທມາ ໂທມາແລ້ວຢູ່ມາຢາກະລະບໍ່ໄດ້ບາດນີ້. ບໍ່ໄດ້ຕິດຕໍ່ກັນມານີ້ເປັນ 10 ປີລະ. ປາດໂທ້ ຕອນນີ້ຖ້າເພິ່ນຍັງຢູ່ນີ້ປະມານຈັກປີອາຍຸເພິ່ນ? ມົງ 18 20 ແລ້ວ ອ້າຍເອີຍ 23 ປີນີ້ລະ. 23 ປີນີ້. ລວມເບິດຫາ. ສະແດງວ່າເພິ່ນໄປຕັ້ງແຕ່ອາຍຸ 10 ປາຍ. ໄປອາຍຸ 15 ປີ. 15 ປີ ແລ້ວໄປນຳໃຜຕອນໄປ? ໄປນຳແຖວບ້ານນີ້ລະ. ໄປນຳແຖວບ້ານເນາະ. ຫຼາຍຄົນຢູ່ລະ. ຕອນນັ້ນບໍ່ໄດ້ເຮັດບັດເຮັດເບີວ່າຊັ້ນຊະເນາະ. ໄປ ບໍ່ມີໃຜເຮັດຈັກຄົນ ໄປຄົນດຽວຫາ. ເອົາ ຜູ້ໃດ ບໍ່ໄດ້ມາຫາ. ພີ່ນ້ອງທາງຝັ່ງໄທເນາະ ທີ່ວ່າໄປເຮັດວຽກຢູ່ຝັ່ງໄທ ຜູ້ໃດທີ່ມີແນວຕິດຕໍ່ພົວພັນເພິ່ນເນາະ ຜູ້ນີ້ເດີພີ່ນ້ອງເດີ ແລ້ວໃຫ້ຕິດຕໍ່ມາຫາບ່າວຕຽງແດ່ເນາະ ເພາະວ່າແມ່ເພິ່ນຄິດຮອດແຮງ ແລ້ວກະຢາກໃຫ້ລູກນີ້ໄດ້ຕິດຕໍ່ກັບມາເນາະ. ຈະໄດ້ເຫັນແມ່ນນັ້ນ ແລ້ວກະຍັງ ແລ້ວກະໂທຫານະ. ຮູ້ວ່າຍັງມີຊີວິດກະດີໃຈແລ້ວເນາະ. ບໍ່ໄດ້ຢາດອກ ເງິນຄຳນະ ຢູ່ຈັກຍັງແນວໃດນະ. ເອົາ ຈັ່ງໃດກໍເປັນກຳລັງໃຈ ແລ້ວກໍຝາກທຸກຄົນແຊຄລິບນີ້ເພື່ອຕາມຫາລູກຊາຍຂອງເພິ່ນແດ່ເນາະ ຊື່ວ່າ ຢູ່ຮ້ານອາຫານມັນຢູ່ຫາ. ຢູ່ຈັງຫວັດໃດຕອນເພິ່ນໄປ? ຢູ່ກຸງເທບນີ້. ຢູ່ກຸງເທບເລີຍ. ກຸງເທບນີ້ຄືກວ້າງແຮງ ແລ້ວກໍຫຼາຍໂຊນ. ຢູ່ກາງກຸງເທບມັນລາວຫາ. ບໍ່ຮູ້ວ່າຢູ່ກຸງເທບນີ້ຢູ່ເຂດໃດເນາະພີ່ນ້ອງເນາະ. ມັນບອກເລີຍ ແຕ່ວ່າມັນຢູ່ແລ້ວ ແມ່ລະລືມ ບັດນີ້ລາທ້າວຫຼາຍປີລະ. ໄປບະໄປບານກໍໄປ ໄປບະໄປຫຍັງກໍໄປເບິດແລ້ວເນາະ. ເມີຍໄປແລ້ວແມ່ກໍ. ໂອ້ ເພິ່ນຍ່າງມາຖ້າເລີຍໄດ໋ພີ່ນ້ອງເອີຍ ເພິ່ນຍ່າງມາຖ້າບ່າວຕຽງເລີຍເນາະ. ອ່ະ ຜູ້ໜຶ່ງຖືໂຕນີ້ກໍໄດ້ ຜູ້ໃດກໍໄດ້. ເອົາ ພີ່ນ້ອງ ດຽວເຮົາຊິເອົາຂະໜົມໃຫ້ນ້ອງເພິ່ນຢູ່ນີ້. ເອົາບໍ່ຂະໜົມນີ້? ເອົາ. ໝຶກຫົວຫຼືບໍ່? ເອົາໂຕນີ້ເນາະ. ໄປໄດ້ບໍ່? ໄປພຸ້ນ ໄປພຸ້ນ. ມາ ມາພີ້ ມາ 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 ມາເອົາຂະໜົມໃຫ້ນ້ອງໆກ່ອນ. ຄືງົບບໍ່ຫຼາຍນະພີ່ນ້ອງ ກໍເລີຍເລັກໆນ້ອຍໆ ພໍເອົາໃຫ້ນ້ອງຊື່ໆ. ມາ ມາ ໃຈມາ. ໄປ ໂອ້ຍ ຍ່າງມາໄດ້ເສີຍ. ມາຖາມກ່ອນ ຖາມຊື່ກ່ອນ. ມາ ຂຶ້ນມາ. ຊື່ຫຍັງ? ແພງຂວັນ. ແພງຂວັນ ແພງບ່າວຕຽງບໍ່? ແພງ. ບໍ່ແມ່ນແພງຕອນເຫັນຂະໜົມນີ້ບໍ່? ໂອ້ຍ ໂອ້ຍ ຕາຍແລ້ວ ອືອີກ. ເອົ້າ ອ້າຍຕຽງຄຳເອົາໃຫ້ເດີ. ທຸກ່ອນ ທຸເປັນບໍ່? ທຸເປັນບໍ່ຄັບ? ແພງຂວັນ ສູ້ໆ. ໂອ້ ຂອບໃຈເດີ. ປ້າ ແພງຂວັນຈັກປີແລ້ວລູກ? 12. ບໍ່ຮູ້. ບໍ່ຮູ້ ຮຽນຢູ່ບໍ່? ຍັງບໍ່ຮຽນ. ເຂົ້າໂຮງຮຽນ ຕັ້ງໃຈຮຽນເດີ. ຕັ້ງໃຈຮຽນໃຫ້ເກັ່ງໆ ຮຽນໃຫ້ສູງໆເດີ. ໂອເຄ ໄປ ບັດນີ້ຂຶ້ນໄປເຮືອນ ບັດນີ້ນ້ຳຖ້ວມ ສູ້ໆ ສູ້ເດີ. ໄປ ເບິ່ງນີ້. ໂອ້ ເອົາ ຄ່ອຍໆໄປເບິ່ງພີ່ນ້ອງ. ເອົາ ເປັນກຳລັງໃຈໃຫ້ກັບພໍ່ແມ່ພີ່ນ້ອງຊາວເມືອງມະຫາໄຊເນາະ ໂດຍສະເພາະຊາວແຂວງຄຳມ່ວນຂອງພວກເຮົານີ້ແຫຼະ. ຈັ່ງໃດກໍຂໍໃຫ້ຜ່ານວິກິດນ້ຳຖ້ວມນີ້ໄປໃຫ້ໄດ້ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ບ່າວຕຽງຂໍເປັນກຳລັງໃຈໃຫ້ ຂໍໃຫ້ທຸກຄົນສູ້ໆໄປນຳກັນ. ເປັນຫຼາຍ ອົງກໍມີ ໂອ້ຍ ຈຸຄ້າງນ້ຳຄ້າງໃນພຸ້ນໆແລ້ວປີນີ້. ຈະໄດ້ມາອັນນັ້ນບໍ່ ມາຖ່າຍເອົາຢູ່ບ້ານນັ້ນແຫຼະ. ແມ່ນ ມາເບິ່ງວ່ານ້ຳມັນຖ້ວມຂຶ້ນສ່ຳໃດຫັ້ນນະ. ກໍມີແຕ່ຈຸດທີ່ອັນນີ້ເນາະ ຈຸດທີ່ ໂພດພີ້ໄດນ້ຳໄດ ໂພດເຂົ້າພີ້ໄດ ແຕ່ວ່າມັນແຫ້ງໄດ ມັນ ແຕ່ວ່ານ້ຳຂຶ້ນຫຼາຍແຮງ ຕັ້ງແຕ່ວານນີ້ ຕັ້ງແຕ່ຊ່ຳນີ້ ຈົນໄດ້ຂີ່ເຮືອຈັກເລາະເອົາແຫຼະເນາະພໍ່ເນາະ. ເອີ ຕັ້ງເຮືອຈັກຄືພໍ່. ເອົາ ເອົາ ສູ້ໆ ເອົາ ໄປພີ່ນ້ອງ ກໍເປັນຕາໜ້າສົງສານເນາະພີ່ນ້ອງ ກໍທຸກພື້ນທີ່ນະ ຕັ້ງແຕ່ມີພາຍຸດໍຟິນນີ້ເຂົ້າມາຢູ່ໃນຂອບເຂດບໍລິເວນແຂວງຄຳມ່ວນຂອງພວກເຮົານີ້ ກໍຖືວ່າໜັກໜ່ວງສົມຄວນເລີຍກັບພາຍຸນີ້ເນາະ ຖືວ່າສ້າງຄວາມເສຍຫາຍໃຫ້ພື້ນທີ່ທຳການຜະລິດຫຼາຍແຮງອີ່ຫຼີ. ຢູ່ບໍ່? ປ້າ ບໍ່ມີຫ້ອງນ້ຳ ບໍ່ມີຫຍັງເລີຍວ່າເພິ່ນນີ້. ເອີ ໄປພີ່ນ້ອງ ດຽວຂຶ້ນໄປເບິ່ງເພິ່ນໜ້ອຍໜຶ່ງ. ເອົາ ເອີ ເອີບ ຢູ່ຢູ່ບໍ່? ປ້າ ບໍ່ມີຫຍັງເລີຍ. ເອີ ສະບາຍດີ. ມັນຢາກມຸງນີ້. ເອີ ຢູ່ຈັກຄົນອັນນີ້? ເອີ ຢູ່ຈັກຄົນ? ເອີ ຢູ່ຈັກຄົນ? ເຈົ້າຢູ່ຜູ້ດຽວບໍ່? ເອີ. ນີ້ ລູກເອົາຂະໜົມມາໃຫ້. ເອີ ເອົາ ເອີຍ ນີ້ ໂອ້ ຕາກໍບໍ່ເຫັນຮຸ່ງ. ເອີ ເອີ ນີ້ ຕາກໍບໍ່ເຫັນຮຸ່ງເນາະ. ເອີ ບໍ່ ຫູກໍບໍ່ໄດ້ຍິນ. ເອີ ເອີ ຊື່ພີສັງ? ຫື? ຊື່ຫຍັງ? ຊື່ເຈົ້າຫາ? ຊື່ກັນນີ້ບໍ? ເອີ ສາວຕຸດ. ສາວຕຸດ. ເອີ ໂອ້ ຍັງສາວຢູ່ໃດ໋. ເອີ ຈັກປີລະສາວຕຸດ? 5 ປີລະ. 5 ປີ. ເອີ 6 ປີ. 6 ປີບາດ. ຍັງໂສດຢູ່ບໍ່? ເອີ ໂສດອີກ. ໂອ້ ສາວຕຸດພີ່ນ້ອງເອີຍ 5 ປີ. ຕາບໍ່ເຫັນຮຸ່ງເລີຍ. ເອີ 5 ປີ 6 ປີ ພີ່ນ້ອງເອີຍ. ເອີ ເອົາ ລູກຫຼານເອົາຂະໜົມມາໃຫ້ນີ້ເດີ. ເອີ ກິນໄປສັງມື້ນີ້ຫາ? ກິນແລ້ວກໍປຸກ. ຄັນມີເງິນນີ້ເອົາໄປເຮັດຫຍັງ? ຫື? ຄັນໄດ້ເງິນແລ້ວຊິເອົາໄປເຮັດຫຍັງ? ຊື້ກິນ. ຊື້ກິນ. ເອີ ໄປຊື້ໄດ້ຢູ່ບໍ່? ລູກກ່ອນ. ອີສີ. ອີສີ. ເອີ ລູກຫັ້ນໃດ໋. ເອີ ໄປເສີຍ ໄປເສີຍລະລູກຫາ. ຢາກໄປ. ເອົາ ດຽວລູກເອົາເງິນໃຫ້ຕື່ມເດີ. ເອີ ຖືກໃບຫຍັງລະເອົາໃບນັ້ນ. ໂອ້ຍ ຖືກໃບໃຫຍ່ແນ່ໆ. ເອີ ໃຄແນ່. ໂອ້ຍ ຖືກໃບລະແສນ ພີ່ນ້ອງເອີຍ. ເອົາໃຫ້ແມ່ເພິ່ນເລີຍ. ເອີ ແມ່ຕຸດ ອາຍຸ 6 ປີ. ແຕ່ກ່ອນເພິ່ນ 5 ແຕ່ເພິ່ນຕໍ່ຂຶ້ນອີກ 6 ປີ. ອັນນີ້ແສນໜຶ່ງ ລູກເອົາໃຫ້ເດີ. ເອີ ຫູຢູ່ບໍ່? ເຫັນຢູ່ບໍ່ຫາ? ເຫັນຢູ່ ເຫັນຢູ່. ຫື ບາດນີ້ເຫັນລະ ບາດນີ້ ເອີ ເຫັນລະໃບແສນເນາະ. ລູກລະຊື້ຕຽງຄຳນາກາຍ. ເອີ ຕຽງຄຳລູກຊື້. ເອີ ຕຽງຄຳ ເວົ້າດູ. ຕຽງ ບໍ່ໄດ້ຍິນ. ເອົາ ດຽວເຮົາລົບກວນແມ່ເພິ່ນສ່ຳນັ້ນແຫຼະພີ່ນ້ອງ ເພາະວ່າເຮົາກໍເອົາຂະໜົມໃຫ້ໂຊບໜຶ່ງ ແລ້ວກໍເງິນແສນໜຶ່ງ ກະຖາມວ່າຫຼາຍບໍ່ ກະສຳລັບຄົນທີ່ມີກະບໍ່ຫຼາຍພີ່ນ້ອງ ແຕ່ສຳລັບເຮົານີ້ກະຄືມື້ໜຶ່ງບໍ່ຕຽງຫາເງິນບໍ່ໄດ້ມື້ລະແສນເນາະ ເວົ້າຕາມຄວາມຈິງເລີຍ. ອັນໃດ ຢ່າງເຮົາເຮັດເຟສບຸກ ຢູທູບນີ້ ຄືຊຸມື້ນີ້ກໍໄດ້ພຽງແຕ່ມື້ 40-50 ພັນກີບເນາະ ແຕ່ວ່າເປັນຫຍັງເວລາເຮົາໄປນີ້ເຮົາຈັ່ງເອົາໃຫ້ເພິ່ນເປັນແສນ ຫຼື 50 ດ້ວຍຄວາມອີດູ ດ້ວຍຄວາມອີຕົນ ແລ້ວກໍເອົາໃຫ້ເນາະ ເອົາໃຫ້ເພິ່ນເລີຍ ເພາະວ່າເວົ້າເລື່ອງມະນຸດເຮົາກໍພໍໄດ້ຢູ່ໄດ້ກິນຢູ່ຫັ້ນນະ ກໍເລີຍເອົາໃຫ້ເພິ່ນເນາະ. ເອົາໄປກ່ອນເດີ ຢູ່ດີມີແຮງເດີ. ເອີ ສາທຸ. ໄປພີ່ນ້ອງ ໄປກ່ອນ ໄປນີ້. ໂອ້ຍ. ສຳເລັດເປັນທີ່ຮຽບຮ້ອຍພີ່ນ້ອງ. ໂອ້ຍ ບັດນີ້ກິນເຂົ້າແລ້ວ ບັດນີ້ສາວໂພນເມືອງ. ເອີຍ ບໍ່ແມ່ນ ເອົາໃໝ່ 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 ປິດ ເອົາໃໝ່. ບໍ່ ມາພີ່ລຸ້ຍ ມາເຂົ້າກ້ອງເດ. ສາວໂພນຄຳ ແມ່ນບໍ່? ໂພນເຫຼັກ ໂພນເຫຼັກ. ໂອ້ຍ ແກ້ວຕາຜູ້ທີ່ຕົກ ຜິດອີກແລ້ວ. ສາວໂພນເຫຼັກ ນ້ອງຫຍັງກໍ? ນ້ອງກະປິ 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 ຈຳຊື່ບໍ່ໄດ້ອີກ ກະປິ. ເນຍ ເຮົາສັ່ງໃຫ້ຕຽມໄດ້ເລີຍ ບຸນເລືອກເອົາເລີຍ. ຜູ້ບ່າວວະ? ອໍ ເທື່ອໜຶ່ງລະ ອໍ ຕອນມາ ບໍ່ທັນໄດ້ມາຈັກເທື່ອ. ຜູ້ມາດອນເຂົາ ອັນ ດອນໃດ? ປາຍຟ້ານະເດ້. ບໍ່ໄດ້ມາ. ກິນງາມໆ ໃຫ້ອ້າຍເບິ່ງແດ່ ອ້າຍຊິໄດ້ປິດກ້ອງແຫຼະ. ຢ່າແລ້ວ ກິນບໍ່ໄດ້ເປັນແລ້ວ. ໂອ້ໂຫ ເອົາ ກິນເຂົ້າແລ້ວຈັ່ງໄປອາບນ້ຳຖ້ວມເນາະ. ແມ່ນ ມາເດີ ມາເດີ ກິນເຂົ້າ. ມາກິນເຂົ້າກັບສາວໂພນເຫຼັກພີ່ນ້ອງ ກັບທີມງານຂອງພວກເຮົາ. ດຽວພວກເຮົາກິນເຂົ້າຊະກ່ອນເນາະ. ແຕ່ເຮົາແຊບ ແຕ່ເຮົາບໍ່ຕຽງອີ່ມແລ້ວຮຽບຮ້ອຍເນາະ. ໂອ້ ຮູ້ສຶກວ່າຕຳບັກຫຸ່ງນີ້ແຊບຫຼາຍ. ຈັກຜູ້ໃດຕຳ ດຽວໄປຖາມມັນກ່ອນ. ສະຫວັດດີ ສະຫວັດດີ ແລະ ສະບາຍດີຈ້າ. ໂດຍ ສະບາຍດີ. ຕຳບັກຫຸ່ງນີ້ຜູ້ໃດເປັນຜູ້ຕຳ? ຂ້ອຍເອງ. ຂ້ອຍເປັນຄົນຕຳເອງ. ຂ້ອຍຊື່ວ່າ ເວົ້າດີໆເດ້. ເຮົາກໍບໍ່ກ້າເວົ້າແຫຼະ. ຊື່ ໂອ້ຍ ເລັວໆ ຢາກຮູ້ແລ້ວ. ຕອບແລ້ວບໍ່ນີ້? ຕອບເລີຍ ໜຶ່ງ ສອງ ສາມ. ຊື່ກະປິ. ໂອ້ ສົມພໍຈັ່ງແຊບ ໃສ່ຢູ່ບໍ່ ຕຳບັກຫຸ່ງ? ແຕ່ວ່າເສຍດາຍບໍ່ໄດ້ໃສ່ຕຳບັກຫຸ່ງ ແຕ່ມັນກໍແຊບໄດ໋. ອໍ ໃສ່ປາແດກແທນ. ແມ່ນ. ໂອ້ຍ ພີ່ນ້ອງເອີຍ ຄັນຕຳບັກຫຸ່ງໃສ່ກະປິນີ້ແຊບກວ່ານີ້. ອັນນີ້ຖືວ່າແຊບແລ້ວ ຖ້າວ່າໃສ່ກະປິນີ້ຖືວ່າແຊບ ຖ້າກະປິໃສ່ໃຈຕື່ມແຮງແຊບ. ເອົາ ຍິນດີໄດ້ຮູ້ຈັກ ອ້າຍລະຊື່ຕຽງຄຳເດີ. ໂດຍ. ຕຽງຄຳ ນາມສະກຸນນາກາຍ ເອີ້ນລວມໆກັນແລ້ວກໍຕຽງຄຳນາກາຍ. ຍິນດີທີ່ໄດ້ຮູ້ຈັກນ້ອງປິ. ປູເຄີຍໜີບອີປິບໍ່? ບໍ່ເຄີຍ. ເຄີຍໄປຈົກກັບປູບໍ່ລະ? ມີແຕ່ກະປິໜີບປູເອງ. ກະປິໜີບປູ. ໄປຂຸດເອົາເອງ ໄປສັບ. ກະປິໜີບອີປູ ປູບໍ່ມີໂອກາດໄດ້ໜີບອີປິ. ແມ່ນ. ຢອກໆນ້ອງເພິ່ນພີ່ນ້ອງ ກະສາວໂພນເຫຼັກເນາະ ສາວໂພນເຫຼັກເຫຼືອຜູ້ດຽວນີ້ແຫຼະພີ່ນ້ອງເອີຍ. ຈັ່ງໃດກະ ຖ້າໄດ້ມາໂພນເຫຼັກ ກະມາແວະຫຼິ້ນແວະຫົວນຳນ້ອງເພິ່ນແດ່ເດີ. ຈັ່ງໃດກະຝາກຊ່ອງອ້າຍແດ່ ມາດັນຊ່ອງອ້າຍແດ່. ເອົ້າ ເຈົ້າຄົນດັງ ມີຄົນມາຫາຫຼາຍ ອ້າຍກໍຕ້ອງມາຝາກຝັງນຳເຈົ້າ ຊ່ອຍໃຫ້ຄົນເບິ່ງ ຄົນແຍງ ຄົນເຂົ້າມາໄລມາດັນຊ່ອງອ້າຍແດ່ ແມ່ນບໍ່? ຍັງເຫຼືອສາວຜູ້ດຽວນີ້ເດ້ພີ່ນ້ອງເອີຍ ເບິດບ້ານນີ້ເນາະ. ທີ່ຈິງກໍຍັງຫຼາຍເນາະ ເນາະ ຈະເປັນລຸ້ນນ້ອງແມ່ນບໍ່? ແມ່ນ. ຈະເປັນລຸ້ນນ້ອງ ເຫຼືອແຕ່ຂ້ອຍຜູ້ດຽວ ເຖົ້າຢູ່ໃນບ້ານນີ້ ເຖົ້າຂ້າງບ້ານ. ວ້າຍ ບໍ່ດອກ ສ່ຳນີ້ກຳລັງແຊບກຳລັງມັນ. ເຄີຍໄດ້ຍິນບໍ່ວ່າໝາກພ້າວຍິ່ງແກ່ຍິ່ງມັນ? ເອົາ ເລກກຳລັງງາມພີ່ນ້ອງເອີຍ. ນ້ອງເພິ່ນອາຍຸປະມານ 42 ປີນີ້ລະ ແມ່ນບໍ່? ແມ່ນ. 42 ປີກໍແມ່ນ. ເອົາ ໂອເຄ ໂອເຄ 22 ຈ້າ 22 ເດີ 22. ເອົາ ດຽວນີ້ລະພີ່ນ້ອງເອີຍ ຈັ່ງໃດກໍຝາກນ້ອງເພິ່ນແດ່ເນາະ ນ້ອງປິ. ຈັ່ງໃດກໍຜູ້ໃດມາຫຼິ້ນມາທ່ຽວ ກໍເຂົ້າມາຄອມເມັນເພື່ອເປັນກຳລັງໃຈໃຫ້ນ້ອງເພິ່ນແດ່ ເພື່ອບໍ່ຕຽງຈັ່ງໃດມີຄົນໄລຄົນແຊຫຼາຍນະ. ເອົາ ເປັນຈັ່ງໃດກໍຝາກຕິດຕາມຊ່ອງອັນອ້າຍຕຽງຄຳນາກາຍແດ່ເດີ. ຈ້າ ຂອບໃຈຫຼາຍໆ ໄປກ່ອນເດີ ໄປກ່ອນ. ເອົ້າ ຜູ້ໃດອີກບາດນີ້? ອຸດສ່າປົບມາແຕ່ດົນ. ດົນ ປົບໄປຫຍັງ? ອາຍກໍ ເອົ້າ ບໍ່ອາຍ ອາຍບໍ່? ບໍ່ ບໍ່ອາຍປານໃດ. ເອົາ ໄປ ໄປ ໄປຊັ້ນນະ.